ຖ້າເປັນແບບນີ້ຕໍ່ໄປ U17 ລາວເຮົາອາດຈະໄປບໍ່ເຖິງຝັ່ງຝັນ, ອາດຈະບໍ່ຜ່ານເຂົ້າຮອບໃນຮອບຕໍ່ໄປ. ເພາະຄຶ່ງເວລາທຳອິດໂດນເຂົາເຈົ້າຍິງຂຶ້ນນຳຕັ້ງວ່າ 2-0, ຍັງດີທີ່ກັບຄືນມາຕີສະເໝີກ່ອນຈົບເວລາທຳອິດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ແຟນບານ ບໍ່ວ່າຈະເປັນຊາວລາວ ຊາວໄທ ທີ່ຄອງຄອຍສະໜັບສະໜູນ ແລະ ໃຫ້ກຳລັງໃຈ ເບິ່ງວ່າ U17 ລາວຂອງພວກເຮົາຈະເດີນທາງໄປໄກໄດ້ສ່ຳໃດ. ຈາກທີ່ແຂ່ງຂັນມາສາມນັດ ກໍຄືຊະນະລວດທັງສາມນັດ. ມານັດນີ້ເປັນນັດທີສີ່ ແລະ ເປັນນັດທີ່ຈະຕ້ອງເກັບແຕ້ມທີ່ສຳຄັນ ແລະ ຈະຕ້ອງຍິງໃຫ້ມັນໄດ້ຫຼາຍທີ່ສຸດ ເພື່ອຈະເອົາໄປຕັດແຕ້ມກັນກັບເຢເມນ, ເພາະເຢເມນປັດຈຸບັນນີ້ ລັງຈ່າຝູງ, ເຮົາຕົກລົງມາເປັນອັນດັບສອງທັນທີແລ້ວ. ເພາະຫຍັງ? ເພາະວ່າລູກໄດ້ເສຍເຮົາດັນນ້ອຍກວ່າເຢເມນ, ເຢເມນມີລູກໄດ້ 15 ເຮົາມີພຽງແຕ່ 12 ແລະ ກໍຫຼາຍຄົນຕັ້ງຄວາມຫວັງເອົາໄວ້ວ່າ ນັດນີ້ແຫຼະຈະເປັນນັດງ່າຍອີກນັດໜຶ່ງສຳລັບທີມຊາດລາວ ວ່າຊັ້ນເດ. ຫ້ວຍ ຄີກິສສະຖານບໍ່ໄດ້ໝູໆ ໄດ້ເຈີກັບທີມຊາດລາວຂອງພວກເຮົາ. ລາວເຮົາແບບໂງ່ຫົວບໍ່ຂຶ້ນ. ໃນຊ່ວງຕັ້ງແຕ່ນາທີແລກຈົນຮອດນາທີປະມານ 35 36 ກໍຄືປະເທດຄີກິສສະຖານນີ້ບຸກຢ່າງດຽວ, ໄດ້ຍິງໃສ່ລາວເຮົາຖະຫຼົ່ມທະລາຍ, ຄືລາວເຮົາແກະເພຣສຂອງເຂົາບໍ່ໄດ້, ເສຍບານງ່າຍ, ເຂົາຕັດເອົາບານຈາກຕີນຈາກມືໄປໄດ້ງ່າຍໆ, ປ່ອຍໃຫ້ເຂົາຍິງຕາມຍິງ ຍິງຕາມຍິງ ຍິງຕາມຍິງ, ມັນຈຶ່ງເກີດເປັນປະຕູໃນນາທີທີເທົ່າໃດ? ຢ່າງໄວວານະທ່ານຜູ້ຊົມ, ປະມານນາທີທີ 20 ປາຍບໍ? ປະຕູແລກ, ປະຕູແລກນີ້ໄດ້ຈາກບານທີ່ຄຸກຄີຄຸກຄົນກັນໄປຢູ່ແຖວໜ້າປະຕູ ແລ້ວກໍຖືກເຂົາຍິງໄປສົ່ງໄປສົ່ງມາຍິງ. ແລະ ປະຕູທີສອງ ທ່ານຜູ້ຊົມມາສັງເກດເບິ່ງ, ປະຕູທີສອງນີ້ໄດ້ມາຈາກການເປີດເຕະມຸມ, ເຊິ່ງລູກນີ້ນະ ມັນບໍ່ຄວນທີ່ຈະເປັນປະຕູ. ຄືຜູ້ຮັກສາປະຕູຂອງພວກເຮົາທຸບບານໂຕນີ້ອອກໄປແລ້ວ, ອອກໄປໜ້າກອບເຂດໂທດແລ້ວ. ຜູ້ຫຼິ້ນຂອງຄີກິສສະຖານສົ່ງກັບຄືນມາແບບສົ່ງລັກສະນະຄືບໍ່ແຮງນະ, ມັນມີຜູ້ຫຼິ້ນລາວຢູ່ຫັ້ນສີ່ຄົນນະ, ແຕ່ເປັນຫຍັງຕ້ອງປ່ອຍໃຫ້ມັນລອດຕີນຕົນເອງໄປ? ຈົນລອດຜ່ານໄປຮອດຜູ້ຫຼິ້ນອີກສອງຄົນ, ຊັດເຂົ້າໄປເປັນປະຕູທີສອງທຸກຄົນ. ຕາມທີ່ຂ້ອຍສັງເກດເບິ່ງສີໜ້າທ່າທາງ ແມ້ແຕ່ຜູ້ຮັກສາປະຕູ ຄືເໝືອນກັບຄືນວ່າໝົດອາໄລຕາຢາກແໝທຸກຄົນ, ຄືວ່າບໍ່ຢາກເຕະ ຄືບໍ່ຢາກຫຼິ້ນ. ເບິ່ງນັດນີ້ນະ ເຊິ່ງມັນແຕກຕ່າງຈາກສາມນັດທີ່ຜ່ານມາ, ກະປີ້ກະເປົາ ມີຄວາມກະຕືລືລົ້ນ, ບໍ່ຮູ້ວ່າໄປໂດນໂຕຫຍັງມາ ໂຕໃດມາ, ຄືເບິ່ງເຂົາໝົດກຳລັງໃຈແໝ. ກໍອາດຈະເປັນເພາະວ່າເຕະສາມນັດມາ ອ່ອນເພຍເປ້ຍລອຍບໍ ເມື່ອຍບໍ ທ່ານຜູ້ຊົມເນາະ, ມັນເມື່ອຍອີ່ຫຼີອີ່ຫຼໍບໍ? ມາເຫັນຄືເຂົາໝົດກຳລັງວັງຊາຄືຈັ່ງໃດບໍ່ຮູ້. ຫຼັງຈາກເສຍສອງປະຕູ ທັງຄີກິສສະຖານກໍບຸກຢ່າງໃຫຍ່ ບຸກເອົາຕິກໆ ເພາະເປັນເຈົ້າບ້ານເດ້ເນາະ, ບຸກຢ່າງໃຫຍ່ ຈົນມາຮອດນາທີທີ 35 36 ເນາະ ຂຶ້ນມາ ລາວເຮົາຈຶ່ງໂງ່ຫົວຂຶ້ນ ເລີ່ມຈູນກັນຕິດ. ປ້າ ທັງໂຄດກະທັງຮ້າຍ ທັງດ່າ ທັງຮ້ອງ ຄໍຊິແຕກແລ້ວ ໂຄດນະ, ໄດ້ຍິນແຕ່ສຽງໂຄດຂອງທີມຊາດລາວຂອງພວກເຮົາ. ໂອ້ໂຫຍ ອັນນີ້ເວົ້າຕາມຊື່ວ່າທີມບານເຕະຂອງປະເທດລາວເຮົານະ ຄືທີມ U17 ຊຸດນີ້ແຫຼະ ເປັນຄວາມຫວັງຂອງຊາດນະ. ເຮົາບໍ່ຫວັງແຫຼະ U18 U19 U20 U23 ຊຸດໃຫຍ່ບໍ່ຫວັງ ຄືໄປບໍ່ຮອດໃສ. ຊຸດນີ້ແຫຼະທີ່ມີຜົນງານຄ່ອນຂ້າງວ່າພົ້ນເດັ່ນ. ຄັນຖ້າວ່ານັດນີ້ເອົາຊະນະໃຫ້ ເອົາຊະນະອີກນັດໜຶ່ງ ເຖິງວ່າຍິງບໍ່ຫຼາຍກໍຊ່າງ, ຄັນເອົາຊະນະໄດ້ ມັນເປັນໂຕກາລັນຕີວ່າບານລາວເຮົາມີການພັດທະນາຂຶ້ນມາ 100% ແລ້ວ. ໂອ້ຍ ຫຼັງຈາກນັ້ນພວກເຈົ້າຮູ້ບໍ່ ມັນເກີດອີ່ຫຍັງຂຶ້ນ? ຫຼັງຈາກເຂົ້ານາທີທີ 40 ໂອ້ໂຫຍ ລາວຂອງພວກເຮົາມາຈູນກັນຕິດ ຂຶ້ນທາງປີກຊ້າຍ ຂຶ້ນທາງປີກຂວາ ຂຶ້ນທາງປີກຂວາ ເຫັນວ່າບໍ່ໄດ້ກໍຂຶ້ນທາງປີກຊ້າຍ ຂຶ້ນໄປຂຶ້ນມາ ຂຶ້ນໄປຂຶ້ນມາ. ກອງຫຼັງເຂົາກະຫົວປິ່ນຫົວປັ່ນຫົວເມົາຄືກັນເດີ. ຖ້າວ່າມາສົມທຽບນະ ຄືນັກເຕະຂອງເຂົານີ້ຈະຮູບຮ່າງສູງໃຫຍ່ກວ່າເຮົາຫຼາຍ ຂາວກວ່າເຮົາຫຼາຍ ເຮົາເຕ້ຍໆຕ່ຳໆ ດຳຂີ້ຫຼີ່ຢູ່ເດ້ ທີມຊາດລາວຂອງເຮົານະ. ເອົາໄປເອົາມາເຂົາກໍຫົວປິ່ນຫົວເມົາ ໃນທີ່ສຸດເຮົາກໍມາໄດ້ ແລະ ໄດ້ສອງປະຕູທີ່ຄ່ອນຂ້າງວ່າໂອເຄເລີຍແຫຼະ ແບບໄດ້ຕິດໆກັນເລີຍສອງປະຕູນະ ທ່ານຜູ້ຊົມ. ຂ້ອຍມາສັງເກດເບິ່ງເດີ ກອງຫຼັງເຮົາ ປີກຂວາຂອງກອງຫຼັງມີບັນຫາ ຕັ້ງແຕ່ວິນາທີແລກລົງສະໜາມໄປ ຈົນຮອດວ່ານາທີທີ 6 ນາທີທີ 7 ຄີກິສະຖານຮູ້ແລ້ວວ່າລາວເຮົາປີກຂວາ ແບັກຂວານີ້ນະ ແບັກຂວາ ບໍ່ແມ່ນປີກຂວາ ແບັກຂວາອ່ອນ ເຈາະງ່າຍ ເຂົາເຈົ້າກໍເລີຍໂຈມຕີໃສ່ແຕ່ນີ້ແຫຼະ ໂຈມຕີ ໂຈມຕີ ໂຈມຕີເຂົ້າທາງແບັກຂວາຂອງພວກເຮົາ ໃນທີ່ສຸດກໍລ່ອຍຫຼໍ ຍິງເຂົ້າໄປສອງປະຕູ. ແຕ່ໂຊກດີທີ່ເຮົາກັບຄືນມາໄດ້ ທ່ານຜູ້ຊົມ FC ແຟນຄລັບ. ໂອ້ ຂ້ອຍກໍບໍ່ຄິດບໍ່ຝັນເວີຍ ຂ້ອຍກໍໃຈຄວ່ຳໃຈຫາຍ ຂ້ອຍວ່າ ໂອ້ ຄັນກໍລະນີວ່າຈົບເຄິ່ງເວລາທີສອງນີ້ ຈົບເຄິ່ງເວລາທຳອິດໄປລະ ເຮົາຍັງບໍ່ທັນໄດ້ຈັກປະຕູນີ້ ເປັນງານໜັກເດ້ ເຄິ່ງເວລາທີສອງ ເຂົາຈະແພັກເກມບໍ່ເນຍ ເຂົາຈະແພັກເກມກັບຄືນມາຕ້ານ ເຮົາກໍຕ້ອງບຸກຕ້ອງເຈາະ ລະເຮົາມີຄວາມສາມາດບຸກເຈາະໄດ້ສ່ຳໃດນີ້. ຍັງໂຊກດີທີ່ປ່ຽນເກມເດ້ ໂຄດຄົນນີ້ຄັກສະໃຈ ຕັ້ງແຕ່ນັ້ນມາບໍ່ເຄີຍເຫັນໂຄດຄົນໃດປ່ຽນມາ ນອກຈາກໂຄດໄມເຄິນໄວ ແລ້ວກໍແມ່ນໂຄດຄົນລາວຄົນນີ້ແຫຼະປ່ຽນໄວ. ເຫັນຮູບແບບເກມບໍ່ສົມມາພາຄວນ ເຫັນນັກເຕະຄົນນີ້ບໍ່ສົມມາພາຄວນ ບໍ່ໄປຕາມເກມ ອ່ອນແອ ລາວປ່ຽນອອກທັນທີ ລາວເຕີມເຂົ້າໄປຄົນໜຶ່ງ ຫຼັງຈາກນັ້ນຮູບແບບເກມມັນຈຶ່ງດີຂຶ້ນ ຈຶ່ງໄດ້ປະຕູຂຶ້ນມາ. ທ້າຍໆເຄິ່ງເວລາທຳອິດນີ້ ກຳລັງວັງຊາເຂົາກໍໝົດໃນຝ່າຍກົງກັນຂ້າມກໍໄດ້ ເພາະເຂົາບຸກຕະຫຼອດ 30 ກວ່ານາທີນະ. ເຈີທ້າຍມາ ລາວເຮົາຈຶ່ງສວຍໂອກາດເອົາຕອນນີ້ ຈຶ່ງກັບຄືນມາມີຊີວິດລອດ ພໍຕໍ່ລົມຫາຍໃຈໄປໄດ້. ມາວັດກັນໃນເຄິ່ງເວລາທີສອງ ໂຄດຄົນໃດ ໂຄດຝ່າຍໃດແກ້ເກມໄດ້ດີ ໂຄດຄົນນັ້ນຈະຊະນະ. ແຕ່ຖາມວ່າອາດຈະຊະນະກັນຖະຫຼົ່ມທະລາຍບໍ່? ຂ້ອຍຄິດວ່າມັນຄົງຈະເປັນໄປໄດ້ຍາກ. ສູງສຸດກໍອາດເຄິ່ງເວລາທີສອງນີ້ອາດຈະຍິງນຳກັນອີກປະຕູສອງປະຕູ. ແຕ່ຖ້າລາວເຮົາເຮັດໄດ້ເນາະ ເອົາຊະນະເຂົາໄດ້ ຕອນນີ້ບໍ່ເວົ້າຫຍັງຫຼາຍນະ ບໍ່ຂໍຊະນະໃຫ້ຍິງຫຼາຍນະ ຂໍໃຫ້ພຽງຊະນະກັບໜຶ່ງລູກກໍພໍນະ ດຽວນີ້ນະ ແລ້ວຂຶ້ນໄປລຸ້ນໃນຊ່ວງຕໍ່ໄປກໍແລ້ວກັນນະ ເຮົາຈຶ່ງພໍມີລຸ້ນ. ຄັນກໍລະນີວ່າເຮົາເສຍນັດນີ້ນີ້ ໂອກາດທີ່ຈະໄປລຸ້ນກັບທີມເຂົານີ້ຍາກ. ຄັນກໍລະນີວ່າທີມຂອງເຢເມນຊະນະມື້ນີ້ນະ ຖືວ່າຂາດລອຍກັນໄປແລ້ວ ເຮົາຄົງຈະຍາກແລ້ວ ເຮົາຕ້ອງຊະນະສະຖານດຽວຕອນນັ້ນ ແລ້ວກໍຕ້ອງຊະນະໃຫ້ມັນຫຼາຍສຸດ. ເພາະສະນັ້ນແລ້ວ ເຄິ່ງເວລາທີສອງກໍຂໍໃຫ້ລາວເຮັດໄດ້ດີ ແລ້ວກໍເອົາຊະນະໃຫ້ມັນໄດ້ຊະເນາະ ສາທຸ. ເອົາ ກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ໃຜມີຄຳຄິດຄຳເຫັນ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.